ເຄີຍມີແຟນບໍ່ ຫຼືບໍ່ເຄີຍເລີຍ? ເວົ້າໃຈ ດົນ ດົນ 2 ອາທິດ ກວ່າ ກວ່າ ເດືອນໜຶ່ງ. ໂອ້ ເດືອນໜຶ່ງບໍ່ດົນດອກ ເດືອນໜຶ່ງ. ມີແຟນແລ້ວເດ້ ຜູ້ນ້ອງຫັ້ນເຄີຍມີແຟນຄືກັນບໍ່? ບໍ່ມີ ບໍ່ມີ ບໍ່ເຄີຍມີເລີຍ ແຕ່ຢາກມີເນາະ. ອໍ ນ້ອງເພິ່ນຢາກມີ ຂ້ອຍຄິດວ່າ ຄືວ່າ ຂ້ອຍຄິດວ່າລາວສອນແມ່ລາວຫັ້ນນາ ສຸດທ້າຍເປັນຜົວເມຍກັນ. ໂອ້ຍ ກໍດີແຫຼະ ໄດ້ເມຍແບບນັ້ນ. ພີ່ນ້ອງພວກເຈົ້າບໍ່ມີບໍ່ ຢູ່ບ້ານເກົ່າຫັ້ນ ບໍ່ມີບໍ່? ສະບາຍດີທຸກຄົນ ຕອນນີ້ເນາະ ເບົາໂມຍຢູ່ໃນໝູ່ບ້ານຮຸ່ນເດີ ແຕ່ວ່າຊິໄປຫາເບິ່ງນ້ອງໆເຂົາເນາະ ຄືວ່ານ້ອງສາລາເພິ່ນເນາະ. ຕອນນັ້ນເບົາໂມຍໄດ້ຖ່າຍຢູ່ພຸ້ນເນາະ ແລ້ວກໍໄດ້ເຫັນນ້ອງເພິ່ນເນາະ ແຕ່ວ່າເຮືອນຂອງນ້ອງຈະແມ່ນຢູ່ນີ້ບໍ່ ເບົາໂມຍກໍບໍ່ຮູ້ຄືກັນເນາະ ແຕ່ວ່າເຮົາຈະໄປເບິ່ງນຳກັນເນາະທຸກຄົນ. ໂອເຄ ໄປເລີຍທຸກຄົນ. ຝົນກໍຕົກຕອນນີ້. ໂອ້ ໃນກະລາງກໍຈະມີໄມ້ແປກບໍ່ນີ້? ຢູ່ບ້ານນີ້ກໍຈະມີໄມ້ແປກຄືກັນເນາະທຸກຄົນ. ນີ້ກໍຜູ້ສາວບໍ່? ຜູ້ບ່າວ ນີ້ເປັນໜຸ່ມ. ໂອ້ ຄົນມາແຕ່ສວນເນາະ ແຕ່ໄຮ່ແຕ່ສວນເນາະທຸກຄົນ. ນີ້ເນາະ ໂອ້ ເຂົ້າໄປທາງນັ້ນອີກແຫຼະ ເຂົາຈະເຂົ້າໄປໃສເດ້? ເຮືອນເຂົາຢູ່ຫັ້ນເລີຍ ຄົນບັກຫຼາຍໆຄົນ. ສຳພາດເອື້ອຍລະ ສຳພາດເອື້ອຍລະ. ໂອ້ ນ້ອງໆເຂົາກໍໜ້າຮັກອີ່ຫຼີທຸກຄົນ. ບັນຍາກາດໃນໝູ່ບ້ານນີ້ກໍຊິປະມານນີ້ເດີທຸກຄົນ. ກໍຈະມີ ກໍສະອາດກັນເດີ ກໍຈະມີຫ້ອງນ້ຳແຫຼະ. ນີ້ ເຮືອນເຂົາເຈົ້າກໍດີເລີຍທຸກຄົນ. ນີ້ ກໍຊິປະມານນີ້ແຫຼະ. ຕໍ່ ຮະ ຢູ່ໃສ? ນີ້ບໍ່? ເນາະ ອໍ ອັນນີ້ກໍນ້ອງເຈົ້າບໍ່? ແມ່ນ. ນ້ອງສາວບໍ່? ນ້ອງສາວ. ໄປເຮັດຮົ້ວ ໄປເຮັດຮົ້ວ. ອໍ ຈັກຄົນອ້າຍນ້ອງເຈົ້າ? ຫົກ ເອື້ອຍເອົາຜົວແລ້ວຢູ່ບ້ານຕະລຸງ. ບ້ານຕະລຸງ. ອໍ ເຈົ້າ 17 ປີແມ່ນບໍ່? 16 17 18 18 ແລ້ວເນາະ. ນ້ອງເຈົ້າເດ? 15. ໂອ້ ນ້ອງ 15 ປີທຸກຄົນ. ອັນນີ້ກໍຈະແມ່ນນ້ອງຄືກັນບໍ່ ສອງຄົນນີ້? ນ້ອງລູກອາ. ໂອ້ ມື້ນີ້ເຈົ້າໄປເຮັດວຽກຫຍັງ? ເສຍຫຍ້າໃຫ້. ເສຍຫຍ້າໃຫ້. ຈັ່ງໃດວ່າ ຂ້ອຍເຫັນວ່າສາວຕົ້ມວ່າຢາກໄດ້ຜົວ ລະວ່າອາຍຸ 16 ປີວ່າຢາກໄດ້ຜົວແຫຼະ ເຈົ້າວ່າຢາກໄດ້ຜົວບໍ່? ຢາກ ແຕ່ບໍ່ມີໃຜມັກ. ອີ່ຫຼີບໍ່? ຢາກອີ່ຫຼີ ຢາກຄືກັນບໍ່? ໂອ້ ຖ້າສົມມຸດວ່າມີຄົນມັກນີ້ເອົາບໍ່? ເອົາ. ເວົ້າຈາກໃຈອີ່ຫຼີບໍ່ນີ້ບໍ່ ຫຼືວ່າຢ້ານເວົ້າຕົວະຊື່ໆ? ເວົ້າແທ້. ນ້ອງເຈົ້າກໍຢາກໄດ້ຜົວຄືກັນບໍ່? ຢາກບໍ່? ຢາກ. ໂອ້ ເຈົ້າ 16 ປີແມ່ນບໍ່? 15 ປີ. 15 ປີ ແຕ່ຢາກໄດ້ຜົວ. ໂອ້ ຜູ້ເອື້ອຍນີ້ 18 ປີນີ້ໄດ້ເອົາຜົວໄດ້ ເຈົ້າກໍໄດ້ຄືກັນ. ບໍ່ໄດ້. ບອກໝູ່ຫຍອກຊື່ໆເນາະ. ຢູ່ເຮືອນນີ້ຈັກຄົນລວມທັງໝົດຕອນນີ້? ຍັງຫ້າ. ຍັງຫ້າຄົນ. ພໍ່ແມ່ແມ່ນບໍ່? ແລ້ວກໍເຈົ້າ ນ້ອງເຈົ້າ ແລ້ວຜູ້ໃດອີກບັດນີ້? ນ້ອງຊາຍ. ນ້ອງຊາຍນີ້. ສະແດງວ່າສາມຄົນພວກເຈົ້າແມ່ນບໍ່? ພໍ່ແມ່ ແມ່ເຈົ້າໄປໃສ? ໄປເຮັດຮົ້ວ. ຜູ້ຂັບລົດກີ້ນີ້ແມ່ເຈົ້າບໍ່? ແມ່ນ. ຂີ່ລົດ ບໍ່ແມ່ນຂັບລົດ ຜູ້ຂັບລົດໃຜ? ພໍ່. ພໍ່ເຈົ້າ ກໍຍັງໜຸ່ມເນາະ ພໍ່ເຈົ້າເນາະ ບໍ່ໄດ້ເຖົ້າໃດ ພໍ່ເຈົ້າໃດ ຍັງໜຸ່ມໆໃດ. ພໍ່ກັບແມ່. ພໍ່ກັບແມ່. ກໍເຮັດລະຄົວກໍດີໄດ໋ ພໍ່ເຈົ້າກໍຄິດວ່າບໍ່ແມ່ນເປັນອ້າຍເຈົ້າໄດ໋ຫັ້ນເດ້ ຍັງໜຸ່ມຢູ່ເລີຍ. ສຸດທ້າຍເປັນພໍ່ແມ່ເຈົ້າເນາະ. ພໍ່ແມ່ເຈົ້າບໍ່ຮ້າຍບໍ່ ຂ້ອຍໄປຖ່າຍ? ບໍ່. ບໍ່. ບໍ່ມີຄົນມາຖ່າຍນ້ອງບໍ່? ບໍ່ມີ. ບໍ່ມີເລີຍເນາະ. ຢູ່ບ້ານກັບຢູ່ນີ້ ຢູ່ໃສຫຼາຍກວ່າກັນ ພວກເຈົ້າຢູ່ຫັ້ນນະ ບ້ານເຈົ້າ? ຢູ່ບ້ານ. ແມ່ນ ຢູ່ບ້ານຫຼາຍບໍ່? ເປັນຫຍັງເຂົາ 100 ປາຍຫຼັງເຮືອນ. ໂອ້ ຢູ່ນີ້ເດ້ ເທົ່າໃດຢູ່ນີ້? ບໍ່ຮູ້. ບໍ່ຮູ້. ອໍ ແຕ່ສູງສຸດຢູ່ນີ້ບໍ່ ເບິ່ງປະມານ 30 ບໍ່ ບາງທີບໍ່ເຖິງເນາະ. ຮອດ. ບໍ່ຮອດ. ຮອດ. ຮອດ. ມັນມີຢູ່ເທິງນີ້ແມ່ນບໍ່? ແຕ່ເທິງຮອດລຸ່ມ ເພາະວ່າເຂົາຂຽນປ້າຍຢູ່ຫັ້ນ ເຂົາວ່າບ້ານຮຸ່ນ. ຂ້ອຍຄິດວ່າຢູ່ປູ້ນເຮືອນເຈົ້າ ແລ້ວຂ້ອຍຖາມວ່າຢູ່ໃສເຮືອນສາລາ. ເຈົ້າໄປຂໍເຟສຂ້ອຍ ເຟສໂຕນັ້ນຂ້ອຍບໍ່ໄດ້ຫຼິ້ນ ຂ້ອຍເຫັນຢູ່ເຈົ້າຂໍ ເຈົ້າຕິດຕາມເຟສໂຕນັ້ນ ເບົາໂມຍຄົນຈົນແມ່ນບໍ່? ແມ່ນ. ແຕ່ວ່າມັນມີບ່າວມົນຄົນຈົນຄືກັນ ແຕ່ມັນມີສອງເພຈ ເຟສໂຕໜຶ່ງຂ້ອຍລົງ ແຕ່ເຈົ້າບໍ່ໄດ້ຕິດຕາມ ມັນມີສອງເຟສ ເຟສໂຕນັ້ນອັນຂ້ອຍບໍ່ໄດ້ຫຼິ້ນ ໂຕເຈົ້າຕິດຕາມ ເຈົ້າພິມອີກ ບ່າວໂມຍຄົນຈົນ ເຈົ້າເຫັນແລ້ວຕອນນີ້ ເພາະວ່າຂ້ອຍລົບເຟສໂຕເກົ່າ. ໂປຣໄຟຫັ້ນ ຮູບແນວໃດ? ຮູບຂ້ອຍຂີ່ລົດຈັກຫັ້ນແຫຼະ ຂ້ອຍນັ່ງຢູ່ລົດຈັກ ບໍ່ແມ່ນຂ້ອຍຂີ່ຕອນນັ້ນ ແຕ່ວ່າຕອນນີ້ຂ້ອຍລົບແລ້ວ ເຈົ້າກົດ ມັນຈະມີເຟສໂຕນີ້ຄືກັນຫັ້ນແຫຼະ ສັນຍານບໍ່ແຮງເລີຍ. ຢູ່ກັນສາມຄົນ ລວມທັງໝົດຫ້າຄົນເນາະ. ໄດ້ເຮັດຫຍັງ ໄດ້ກິນຫຍັງມື້ນີ້? ບໍ່ມີ ມີແຕ່ ນີ້ ມັນຈະແມ່ນເຟສໂຕນີ້ ຂ້ອຍຫຼິ້ນປັດຈຸບັນ. ຄົ້ນຫາບໍ່ອອກ. ອໍ ອອກແຕ່ເຟສໂຕປະ. ແມ່ນບໍ່? ນະ ອັນນີ້ຂ້ອຍລົງ ມັນຈະມີດອກຄລິບ ແຕ່ວ່າສັນຍານບໍ່ແຮງ ມັນບໍ່ແຮງ. ຄລິບເຈົ້ານີ້ຢູ່ລຸ່ມນີ້ ມັນຂ້ອຍລົງຫຼາຍເຕີບແລ້ວເດ້ນີ້. ຄັນເຟສໂຕນີ້ ບ່າວໂມຍຄົນຈົນ ອອກ ມັນໃຈລົດອອກ ເຈົ້າຄືມີສັນຍານນະ. ອອກແຕ່ເຟສເກົ່າ. ແມ່ນບໍ່? ແມ່ນ ທາງ ທາງຢ່າງນີ້. ແຮງບໍ່ສັນຍານຢູ່ຫັ້ນ? ແຮງ. ອໍ ແຕ່ລະຄືນໄປຫຼິ້ນຢູ່ຫັ້ນບໍ່? ສົມມຸດວ່າຄັນມີຜູ້ບ່າວມາຫາ ຊິໄປຫຼິ້ນຢູ່ໃສບາດນີ້? ຢູ່ເທິງເຮືອນນີ້ບໍ່ ຫຼືວ່າຢູ່ທາງຫັ້ນ? ຢູ່ທາງ. ຢູ່ທາງເນາະ. ພໍ່ແມ່ບໍ່ຮ້າຍບໍ່ ສົມມຸດວ່າຄັນໄປຫາ? ບໍ່. ບໍ່. ພໍດີໄປຫາ ພໍດີພໍ່ຮ້າຍຈັກໜ້ອຍ ແລ່ນໜີເລີຍເວີຍ. ເອື້ອຍກົກເຈົ້າຈັກປີແຫຼະ ຜູ້ເອົາຜົວ? ຕອນເອົາປີ 2024 24 19 ປີ. ຕອນນີ້ມີລູກແລ້ວເນາະ? ມີແລ້ວ. ກົກຢູ່ໃສ ເອົາຢູ່ໃສ ລືມແລ້ວ. ບ້ານຕະລຸງ. ຕະລຸງຢູ່ໃນເມືອງຫະ? ບໍ່ແມ່ນ. ຢູ່ໃສ ຕະລຸງຢູ່ໃສ? ຕະລຸງຂ້າມນ້ຳ ຂ້າມນ້ຳເຊ. ເອີ ຂ້າມຕະລຸງທາງນັ້ນແມ່ນບໍ່? ໄປທາງນັ້ນກໍໄດ້. ທາງແວ່ເຈາະລະວຽງຫັ້ນບໍ່ ແມ່ນບໍ່? ບໍ່ແມ່ນ. ທາງໃດວະຕະລຸງ ບ່າວໂມຍຍັງບໍ່ຮູ້ເລີຍທຸກຄົນ. ໃກ້ບ້ານຕະລຸງຫົກໂຍຫັ້ນ. ອໍ ມີທາງແວ່. ອໍ ຕະລຸງຕົວນັ້ນເນາະ. ທາງໄປຈອດວຽງບໍ່ຖືກ? ບໍ່ຖືກ. ບໍ່ຖືກເນາະ. ທາງໄປຢູ່ບໍ່ຮູ້ ຍັງບໍ່ຮູ້ເທື່ອ. ລະວັງຕົກເດີລະ. 15 ປີກໍຢາກໄດ້ຜົວເດ້. ຖ້າ FC ທຸກຄົນ FC ຂອງບ່າວໂມຍເນາະ ເຂົ້າມາເບິ່ງເນາະ ວ່າມັກພວກນ້ອງໆ ກໍສາມາດທັກໄດ້ເດີທຸກຄົນ. ສາມາດເມັ້ນໄດ້ຢູ່ໃນຫັ້ນເນາະ. ແລ້ວກໍບ່າວໂມຍຊິຕິດຕໍ່ໃຫ້ຢູ່ດອກ ພວກນ້ອງໆນີ້ ນ້ອງໆເຂົາກໍໜ້າຮັກອີ່ຫຼີ. ຢູທູບເຈົ້າກໍເບິ່ງແມ່ນບໍ່? ເບິ່ງ. ຕິດຕາມມາຕິ ໄວ້ຕິດຕາມ ບໍ່ໄດ້ລົງຄລິບຕົວເອງ. ຂ້ອຍລົງແລ້ວ ແຕ່ຍັງ ວັນທີຫຍັງວະ ຮອດເນາະ 800 ປາຍຕອນນີ້. ຕັ້ງໃໝ່ບໍ່? ແມ່ນ ຕັ້ງໃໝ່. ມີແຕ່ໃໝ່ໝົດເນາະ ຂອງຂ້ອຍເນາະ ຫາກໍເຮັດເດືອນໜຶ່ງນີ້ ບໍ່ໄດ້ເຮັດດົນ. ເຄີຍມີແຟນບໍ່ ຫຼືບໍ່ເຄີຍເລີຍ? ເວົ້າຈາກໃຈໂລດ. ເຄີຍ. ເຄີຍມີເນາະ. ຄົນບ້ານໃດ? ບໍ່ບອກກໍໄດ້ ບໍ່ບອກກໍໄດ້ ແຕ່ວ່າເຄີຍຊື່ເນາະ. ເລີກກັນດົນແລ້ວບໍ່? ດົນ. ຍັງບໍ່ທັນເລີກບໍ່ຈັກ ຈັກໜ້ອຍແຟນເຈົ້າເຫັນໄດ້ຢູ່ເຟສບຸກນີ້ແຫຼະ. ພໍດີລາວຮ້າຍຈັກໜ້ອຍ. ເລີກແລ້ວ. ດົນເຕີບບໍ່? ດົນ. ດົນ 2 ອາທິດ? ກວ່າ. ກວ່າ ເດືອນໜຶ່ງ? ເອີ. ໂອ້ ເດືອນໜຶ່ງບໍ່ດົນດອກ ເດືອນໜຶ່ງ. ມີແຟນແລ້ວເດ້ ພວກນ້ອງຫັ້ນເຄີຍມີແຟນຄືກັນບໍ່? ບໍ່ມີ. ບໍ່ມີ ບໍ່ເຄີຍມີເລີຍ ແຕ່ຢາກມີເນາະ. ອໍ ນ້ອງເພິ່ນຢາກມີເດີທຸກຄົນ. ນີ້ກໍຈະແມ່ນນ້ອງສາລາເດີ ນ້ອງສາລາກັບນ້ອງອີ່ຫຍັງເດ້ ຊື່ຈັ່ງໃດ? ຈິນດາ. ຈິນດາ ສາລາກັບຈິນດາທຸກຄົນ. ອັນນີ້ກໍຈະແມ່ນເຮືອນຂອງພວກນ້ອງໆເພິ່ນເນາະ. ນີ້ແຫຼະ ພວກເຈົ້ານອນຢູ່ນອກບໍ່ ຫຼືຢູ່ໃນ? ຢູ່ໃນ. ຢູ່ໃນເນາະ. ຜູ້ໃດນອນຢູ່ນີ້? ບໍ່ມີໃຜ. ບໍ່ມີໃຜນອນເນາະທຸກຄົນ. ເຂົານອນຢູ່ໃນເນາະ. ໄປຫຼິ້ນເນາະ ກໍສາມາດຢູ່ເຮືອນບໍ່ໄດ້ເດີທຸກຄົນ ຕ້ອງໄປຫຼິ້ນຢູ່ແຄມທາງພຸ້ນເດີ. ຜູ້ໃດຢາກໄປກໍໄປໄດ້ເດີທຸກຄົນ. ນ້ອງເຂົາຍັງວ່າງຢູ່ ວ່າງແຕ່ກາງຄືນເດ້ ກາງເວັນຄັນໄປ ໄປເສຍຫຍ້າເດີທຸກຄົນ. ບໍ່ໄດ້ໄປຫຼິ້ນໄດ້ ໄປເສຍຫຍ້າທຸກຄົນ. ດົນໆເຫັນເທື່ອໜຶ່ງນີ້ເປັນຈັ່ງໃດ? ຮູ້ສຶກວ່າຂ້ອຍໄປຖ່າຍນີ້ເປັນຈັ່ງໃດ? ຮູ້ສຶກເຂີນໜ້ອຍໜຶ່ງ ບໍ່ກ້າ ບໍ່ກ້າປານໃດເນາະ. ບ່າວໂມຍວ່າຊິໄປຫານ້ອງສາລາກໍໄປອີ່ຫຼີເດ້ທຸກຄົນ. ບ່າວໂມຍບໍ່ໄດ້ຕົວະເນາະ ເພາະວ່າຄັນມີເວລາໄປເນາະ ແຕ່ວ່າມີແຕ່ເວລາພ້ອມມື້ອື່ນມື້ຮື ບ່າວໂມຍໜ້າຊິໄປປາກຊ່ອງອີກແຫຼະ. ໄປເສຍຫຍ້າ ເພາະວ່າເຮັດສວນຢູ່ຫັ້ນ ເຮັດສວນກາເຟ ເຮົາຊິໄປເສຍຫຍ້າ. ເຄີຍໄປເກັບກາເຟຢູ່ບໍ່? ບໍ່. ປາກຊ່ອງ ບໍ່ມັກເກັບກາເຟບໍ່? ມັກຄືກັນ ມັກຄືກັນເນາະ ໄປຊ່ວຍພໍ່ແມ່ເຮັດວຽກ. ອໍ ມີແຕ່ພໍ່ແມ່ ພໍ່ແມ່ ຂ້ອຍເບິ່ງອັນແມ່ເຈົ້າອາດຈະເຖົ້າເນາະ ແຕ່ວ່າພໍ່ເຈົ້າຍັງໜຸ່ມໃດ ແມ່ນບໍ່? ຜູ້ໃດເປັນອ້າຍເປັນເອື້ອຍ ຫຼືວ່າແມ່ເຈົ້າເປັນເອື້ອຍບໍ່? ແມ່ກໍເປັນເອື້ອຍ. ອາຍຸຫຼາຍເນາະ. ພໍດີພໍ່ເຈົ້າອາຍຸບໍ່ໄດ້ຫຼາຍແມ່ນບໍ່? ແມ່ນ. ຂ້ອຍກໍຄິດເບິ່ງ ຄືວ່າ ຂ້ອຍຄິດວ່າລາວສອນແມ່ລາວຫັ້ນນະ ສຸດທ້າຍເປັນຜົວເມຍກັນ. ໂອ້ຍ ກໍດີແຫຼະໄດ້ເມຍແບບນັ້ນ. ພີ່ນ້ອງພວກເຈົ້າບໍ່ມີບໍ່ ຢູ່ບ້ານເກົ່າຫັ້ນ ບໍ່ມີຫວາ? ມີ. ເຂົາຄືບໍ່ຍ້າຍມາພີ້? ຢູ່ເຮັດຖຽງ ບໍ່ແມ່ນເຮືອນ. ຄັນເຮັດບຸນເຮັດງານເຮັດຢູ່ບ້ານເນາະ. ຢູ່ບ້ານ. ຢູ່ໃສມ່ວນກວ່າກັນ ຢູ່ບ້ານກັບຢູ່ນີ້? ມ່ວນຢູ່ນີ້. ຢູ່ນີ້ມ່ວນ. ມີໃຜ ຢູ່ຫັ້ນບໍ່ມີ. ພວກເຈົ້າຢູ່ນີ້ເລີຍບໍ່? ບໍ່ໄດ້ກັບບ້ານບໍ່? ຢູ່ຖຽງນີ້ເລີຍບໍ່? ແມ່ນບໍ່? ບໍ່ ນອນຢູ່ຖຽງນີ້ ຕະຫຼອດເລີຍເນາະ. ມີແຕ່ຍາມບຸນເມືອຊື່ໆເນາະ. ຍາມບຸນເມືອ. ເມືອນອນບໍ່? ເມືອນອນ. ປົກກະຕິຄັນເຂົາແຕ່ງແຖວນີ້ ຄ່າດອງເທົ່າໃດລະ? ອີງຕາມຢາກໄດ້ຫັ້ນແຫຼະ. ບໍ່ ແບບເອື້ອຍເຈົ້າໄດ້ເທົ່າໃດເດ ຈັກລ້ານ? 50 ລ້ານ. 50 ລ້ານ. ງົວຈັກໂຕ? ບໍ່ມີງົວ. ຄຳເດ? 1 ບາດ. 1 ບາດ. 50 ລ້ານ ຄຳ 1 ບາດ ແລ້ວກໍອີຫຍັງອີກບັດນີ້? ຄວາຍບໍ່ມີບໍ່? ບໍ່ມີ. ນີ້ເນາະ ຄັນຜູ້ໃດຢາກໄດ້ນ້ອງສາລາກັບນ້ອງຈິນດາ ກະຄ່າດອງກໍປະມານນັ້ນແຫຼະ 50 ລ້ານ ຄຳ 1 ບາດເນາະ ແລ້ວກໍກິນກະຢາກອີກກໍປະມານເນາະ ຈະປະມານຮອດ 20 ລ້ານເນາະທຸກຄົນ ແລ້ວກໍລວມທັງໝົດກໍປະມານ 100 ປາຍລ້ານພຸ້ນແຫຼະ. ຫາເງິນກ່ອນເດີ ຄັນຢາກໄດ້ພວກນ້ອງໆເດີ ຄັນບໍ່ໄດ້ 100 ປາຍກໍຄືບໍ່ໄດ້ເມຍເດີທຸກຄົນ. ນ້ອງເພິ່ນກໍໜ້າຮັກໃຈດີເນາະ ແຕ່ວ່າບ່າວໂມຍໄປຖ່າຍກະ ນ້ອງໆເພິ່ນເຂີນໜ້ອຍໜຶ່ງເນາະ ແລ້ວກໍບໍ່ກ້າປານໃດ ເພາະວ່າບໍ່ໄດ້ຮູ້ຈັກກັນຫຼາຍ. ຮູ້ຈັກກັນຕອນນ້ອງສາລາໄປກິນງານແຕ່ງເນາະ ງານດອງເນາະ ງານດອງຢູ່ບ້ານລະລາວ. ຜູ້ນີ້ບໍ່ໄດ້ໄປບໍ່ນ້ອງ? ເຈົ້າບໍ່ໄດ້ໄປບໍ່? ບໍ່. ເຈົ້າບໍ່ໄດ້ໄປ? ຢູ່ເຮືອນ. ເຈົ້າເຝົ້າເຮືອນເນາະ. ແມ່ເຈົ້າກໍໄປແມ່ນບໍ່? ໄປ. ພໍ່ເຈົ້າເດ? ບໍ່. ບໍ່ໄດ້ໄປເນາະ. ລ້ຽງຄວາຍ. ລ້ຽງຄວາຍ. ຄວາຍຈັກໂຕ? ຫ້າໂຕ. ອໍ ຫ້າໂຕ. ກໍແມ່ນຄົນເມືອງສະໝວຍແຫຼະ ແຕ່ວ່າໄກໆ ມັນ ເຈົ້າເຄີຍໄປສະໝວຍເຕ? ບໍ່ເຄີຍເຕ ເຄີຍໄປຫວຽດ. ເຄີຍໄປຫວຽດ ແຖວໃດເຈົ້າໄປ? ຢູ່ລະເບົາ. ໂອ້ ລະເບົາ ເຈົ້າໄປທາງກຸມຊານແມ່ນບໍ່? ທາງດ່ານລະໄລເຈົ້າໄປ? ດ່ານລະໄລ. ບ້ານອາຈຶງໃຫຍ່ ບ່າວໂມຍຢູ່ບ້ານອາຈຶງໃຫຍ່ ເມືອງສະໝວຍ ມັນມີໂຮງຮຽນຢູ່ ມຊ ເມືອງສະໝວຍ ທາງນັ້ນແຫຼະ ທາງເຂົາ ແມ່ນບໍ່? ບໍ່ເຄີຍໄປ. ບໍ່ເຄີຍໄປ. ເຈົ້າໄປລະເບົາທາງໃດ? ໄປທາງກາຍເມືອງງອງຫັ້ນ ມີທາງເລີຍ. ໄປທາງນັ້ນ ຫວານໆ ລອງເບິ່ງ. ໄປແລ້ວໄປຖາມພວກນັ້ນ. ຈັກຄົນ? ຫຼາຍຄົນເຕີບໄດ້ຢູ່ຫັ້ນນີ້ ມີແຕ່ພວກຜູ້ສາວ ແຕ່ວ່າເດັກນ້ອຍນະ ອາຍຸກໍປະມານ 12 14 ປີແຫຼະ. 45 ປີ. ແຕ່ວ່າມີແຟນເນາະ ແຖວນີ້ເນາະ ຂ້ອຍຍອມເລີຍ ໄວອີ່ຫຼີມີແຟນເນາະ ຄືເຈົ້າກໍຢາກໄດ້ແຟນແລ້ວເນາະ. ແຕ່ພວກຂ້ອຍຫັ້ນບໍ່ມີ. ບໍ່ມີ ເຈົ້າກໍວ່າເລີກຫາກັນເດືອນໜຶ່ງແລ້ວ. ໂອ້ຍ ເລີກແລ້ວ. ເຄີຍໄດ້ໄປຫາກັນບໍ່ກັບແຟນເກົ່າອະ? ເຄີຍບໍ່ລາວມາ? ຜູ້ນັ້ນຍິ້ມແລ້ວ ຜູ້ນັ້ນຍິ້ມແລ້ວ. ໃກ້ໆກັນບໍ່? ຄົນຕາໂອ້ຍຄືກັນບໍ່? ບໍ່ແມ່ນ. ສະໝວຍ? ບໍ່ແມ່ນ. ໃສລະ ເມືອງນອງ? ບໍ່ບອກກໍໄດ້. ບໍ່ບອກກໍໄດ້ເດ້ລະ ເຈົ້າໝົດ ຈັກໜ້ອຍເສຍຄວາມລັບ. ນີ້ເດີ ນ້ອງເພິ່ນເດີ ຍັງໂສດເດີຕອນນີ້ເນາະ ຫາກໍເລີກແຟນໃໝ່ໆເນາະ ຜູ້ໃດຢາກມາປອບໃຈ ກໍມາປອບໃຈນ້ອງເພິ່ນໄດ້ເດີ ຍັງໂສດຢູ່ເດີ ໂສດເດີ ໂສດເດີ. ຢ້ານແຕ່ບໍ່ມີໃຜມັກ. ໂອ້ ໜ້າຕາແບບນີ້ບໍ່ອຶດຄົນມັກ ຄົນງາມໆ. ຊື່ກໍສາລາເນາະ ສົມຊື່ແລ້ວເດີທຸກຄົນ. ນ້ອງເພິ່ນຕາແພງອີ່ຫຼີທຸກຄົນ. ຜູ້ໃດທີ່ໄປຕາໂອ້ຍ ຫຼືວ່າໄປເມືອງນອງ ກໍສາມາດມາແວ່ຢູ່ບ້ານຮຸ່ນໄດ້ເດີທຸກຄົນ. ນ້ອງເພິ່ນຢູ່ແຄມທາງເລີຍນີ້ເດ້. ມາແວ່ໄດ້. ມາແວ່ໄດ້ເດີ. ໂສດເດີ ໂສດເດີ. ຄືໄດ້ເພິ່ນນະ ໂສດເດີ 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 ມາຫານ້ອງແດ່ ມາ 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 ຕົບກົ້ນນະ ເອນັ້ນເນາະ ມາ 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 ມາຫານ້ອງແດ່. ຈັກນາທີບໍ່? 15 ປີເນາະ ນ້ອງເຈົ້າເນາະ. ເຈົ້າ 18 ປີ ແຕ່ວ່າທຸກມື້ພວກເຈົ້າໄປ ເຖົ້າແລ້ວ. ໂອ້ 18 ປີ. ຄັນເບົາໂມຍນີ້ວ່າເຖົ້າກໍເຊື່ອຢູ່ 26 ປີ ແຕ່ວ່າເຈົ້າຍັງບໍ່ທັນເຖົ້າ 18 ປີ ຍັງເອາະໆຢູ່ ຍັງເດັກນ້ອຍຢູ່. ເຈົ້າກໍຍັງໜຸ່ມຢູ່ເດ້. ນີ້ ຍ່ອງເຂົາ ເຂົາຍ່ອງຄືນບັດນີ້ ເຂີນແລ້ວບັດນີ້ ເບົາໂມຍກໍເຂີນກັນແຫຼະ. ເຈົ້າເດ້ ຢາກໄດ້ຜົວອາຍຸເທົ່າໃດ? 50 ປີ. 50 ປີ 50 ປີນີ້ມັກບໍ່? 30 ປາຍມັກບໍ່? ມັກ 20 ປາຍ 30 ປາຍ. ຄົນ 30 ປາຍນີ້ຈິງໃຈໃດ໋ ນີ້ເລີຍ. ບາງຄົນນະ. ແມ່ນບໍ່? ແມ່ນ. ຄົນ 20 ປາຍນີ້ກໍຈິງໃຈເດ້ ບໍ່ ຈິນດາ ເຈົ້າມັກຄົນອາຍຸເທົ່າໃດ? 10 ປາຍປີ. 10 ປາຍປີ 18 19. ໂອ້ ຢາກໄດ້ຄົນໜຸ່ມໆເດີ 18 19 ເນາະ. ກໍເສຍໃຈເດີ ພວກອາຍຸມັນ 20 ປາຍ ຫຼື 30 ປາຍ. ແຕ່ວ່ານ້ອງສາລານີ້ມັກເນາະ ແມ່ນບໍ່? ແມ່ນ. ມັກ 37 ບໍ່? ພໍດີເບົາໂມຍມີໝູ່ເນາະ ຄົນໜຶ່ງເນາະ 37 ປີເນາະ. ຢ້ານແຕ່ເຈົ້າບໍ່ມັກລາວດອກ. ມັກ ຢ້ານແຕ່ລາວຫັ້ນບໍ່ມັກຂ້ອຍ. ໂອ້ຍ ບັດແລ້ວຊິພາລາວມານີ້ໄດ້ບໍ່? ມາຫຼິ້ນຫັ້ນນະ. ໄດ້. ມາຖ່າຍແບບນີ້ ມາຕຳອີ່ຫຍັງ ສົ້ມໝາກຫຸ່ງ ຕຳເປັນບໍ່? ໃຫ້ເຈົ້າຕຳໄດ້ບໍ່? ບໍ່ເປັນ. ອໍ ແຕ່ລະກໍບໍ່ເປັນກໍຢ່າ ຂໍແຕ່ເຈົ້າຕຳມັນແຊບໝົດແຫຼະ ກິນໄດ້ໝົດແຫຼະ. ຊິພາມາຢູ່ນີ້ບາງທີ ໄດ້ບໍ່? ໄດ້. ມາບໍ່ຫຼາຍດອກ ສູງສຸດກໍສາມຄົນ ຫຼາຍເລີຍກໍມີແຕ່ພວກຖືກ້ອງແບບນີ້ໝົດແຫຼະ. ມາຖ່າຍພວກນ້ອງໆເລີຍ ມີສອງສາວ ເຂົາວ່າສາວຈິນດາກັບສາວສາລາ ມັກຜູ້ໃດກໍເລືອກເອົາເດີ ຄົນ 18 ປີເນາະ ຜູ້ບ່າວ 18 ປີກໍສາມາດມາຫານ້ອງຈິນດາໄດ້ເດີ. ສາລາກໍ 20 ປາຍກໍມັກ 30 ປາຍກໍມັກ 40 ບໍ່ໄຫວຄືກັນໂລດ. ມັກເບິດ. ມັກບໍ່? ໂອ້ຍ ມັກໝົດເລີຍ 40 ກໍມາໄດ້ເດີທຸກຄົນ 50 ເດ້. 50 ບໍ່ໄດ້. ບໍ່ໄດ້ບໍ່? ອໍ ບໍ່ໄດ້ລະ ບໍ່ໄຫວ ຢ້ານເຮັດວຽກເຮັດງານບໍ່ໄຫວແຫຼະ 50 ປີ ເຖົ້າອີ່ຫຼີອີ່ຫຼໍເວີຍ ບໍ່ສາມາດເຮັດວຽກໄດ້ລະເວີຍ. ພໍ່ເຈົ້າອາຍຸຈັກປີລະ? ບໍ່ຮູ້ຄືກັນ. ບໍ່ຮູ້ເນາະ. ອໍ ແມ່ເດ້? ບໍ່ຮູ້. ບໍ່ຮູ້ ບໍ່ໄດ້ຖາມເຂົາບໍ່? ບໍ່. ແລ້ວກໍບໍ່ໄດ້ຮຽນບໍ່ເຈົ້າບໍ່? ຮຽນ. ຮອດຫ້ອງໃດ? ຈົບ ມ.4. ມ.4. ຈິນດາເດ້? ຍັງຮຽນ. ຍັງຮຽນຫ້ອງ ມ.2. ຮຽນຢູ່ໃສ? ຢູ່ບ້ານ. ຢູ່ບ້ານ. ຢູ່ໃນຫັ້ນບໍ່? ຢູ່ລຸ່ມຫະ? ມີໂຮງຮຽນບໍ່? ມີ. ມ.1 ຮອດ ມ.4. ຈົບ ມ.4 ໄປຮຽນຢູ່ໂຕຍຫັ້ນ. ຕໍ່ ມ.5. ພໍດີເຈົ້າບໍ່ໄດ້ໄປຕໍ່ເລີຍເນາະ? ບໍ່. ເຈົ້າອອກປີໃດ? 2024. 2024 24 25 26 2 ປີແລ້ວເນາະ? 2 ປີ. ໂອ້ ຝົນຕົກແລ້ວມື້ນີ້ ແຂ້ງຝົນກໍບໍ່ເປັນຫຍັງດອກ ວ່າໄດ້ເຫັນໜ້ານ້ອງສາລາກັບຈິນດາກໍມີແຮງ ປຽກກະຢ່າມັນ ແຂ້ງຝົນເມືອເລີຍກໍໄດ້. ຝົນຕົກແນ່ນອນຢູ່ນີ້ໄດ້ບໍ່? ໄດ້. ອໍ ໄດ້ແຫຼະ ໄດ້ກໍບໍ່ໄດ້ ໂອ້ ໄດ້ແຕ່ປາກ ໃຈຍັງຫ່າງເຫີນຢູ່ ຢ້ານແນ່ເລີຍ. ເຕັມໃຈ ເຕັມໃຈ. ເຕັມໃຈບໍ່? ເຕັມໃຈໃຫ້ນອນບໍ່? ອໍ ເຕັມໃຈໃຫ້ນ້ອງເພິ່ນໃຫ້ນອນນະທຸກຄົນ. ບາງທີກໍນອນ ຝົນຕົກແຮງກໍນອນ ບໍ່ມວຍບໍ່ເມືອດອກ ເມືອບໍ່ໄດ້ດອກ ຂັບລົດບໍ່ໄດ້ ຝົນມັນແຮງ ແມ່ນບໍ່ຈິນດາ? ແມ່ນ. ພໍດີແຟນເຈົ້າມາຫາມື້ແລງ ໃຜເດ້ນອນນີ້ ຈ້າ ບໍ່ກ້າລົງແຕ່ເຮືອນແລ້ວ. ຜູ້ບ່າວຄົນອາຍຸຈັກປີເດ້ ຜູ້ບ່າວສາລານີ້ ປະມານ 20 ປາຍບໍ່ 10 ປາຍບໍ່? ຍັງບໍ່ບອກ ບໍ່ບອກ ບໍ່ບອກ. ຢາກຮູ້ໄປຖາມນ້ອງເພິ່ນເອງເດີ ແຊັດຖາມນ້ອງເພິ່ນເອງເດີ. ເສຍດາຍບໍ່ມີສັນຍານ ມີສັນຍານອາດຈະໃຫ້ເຈົ້າເບິ່ງຄລິບເຈົ້າ. ຕອນນີ້ເນາະ ເບົາໂມຍກໍໄດ້ຖ່າຍນ້ອງສາລາກັບນ້ອງຈິນດາເນາະ ເປັນທີ່ຈົບລຽບຮ້ອຍເນາະ. ແຕ່ວ່າຕອນນີ້ເບົາໂມຍອາດຈະຢາກຖ່າຍດົນນ້ອງໆເພິ່ນ ແຕ່ວ່າຝົນກໍກຳລັງມາຕອນນີ້ເນາະ. ເສັ້ນທາງຊິກັບກໍສະໝວຍພຸ້ນ ຍັງໄກເຕີບທຸກຄົນ. ແຕ່ນີ້ຮອດສະໝວຍນີ້ກໍຢ້ານ 60 ປາຍຫຼັກພຸ້ນແຫຼະ ຂ້ອຍຢ້ານ. ແຕ່ວ່າກໍຊິສູ້ໄປເນາະ ເພື່ອຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມນ້ອງເພິ່ນເດີ. ອັນນີ້ກໍຄືນ້ອງສາລາ ອັນນີ້ກໍຄືຈິນດາ ທຸກຄົນ. ມັກຜູ້ໃດກໍເລືອກເອົາເດີ. ນ້ອງເພິ່ນບໍ່ຕິ ນ້ອງເພິ່ນໜ້າຮັກນິໄສດີທຸກຄົນ. ໂອເຄເນາະ ຄລິບນີ້ກໍຈະປະມານນີ້. ສະບາຍດີທຸກຄົນ. ຕອນນີ້ເນາະ ຫຼັງຈາກທີ່ເບົາໂມຍໄດ້ໄປຫານ້ອງສາລາກັບນ້ອງຈິນດາເປັນທີ່ລຽບຮ້ອຍແລ້ວເນາະ ເບົາໂມຍກໍຊິເດີນທາງກັບກ່ອນເດີທຸກຄົນ. ແລ້ວກໍຢາກຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບຂອງບ່າວໂມຍເນາະ ຫຼືວ່າເຂົ້າມາຊົມຄລິບຂອງບ່າວໂມຍເນາະ ກໍຢາກໃຫ້ທຸກຄົນທີ່ເຂົ້າມາເບິ່ງເຂົ້າມາຊົມ ກໍຝາກກົດຕິດຕາມແດ່ເດີທຸກຄົນ ເພາະວ່າບ່າວໂມຍເຮັດຄລິບມີສອງຢ່າງສາມຢ່າງເນາະທຸກຄົນ. ໜຶ່ງຄືຜູ້ສາວ ອັນດັບທີໜຶ່ງເລີຍເນາະ ບ່າວໂມຍມັກເຮັດ. ສອງຄືເລາະໃນເຂດຊົນນະບົດ. ສາມຄືເຂົ້າປ່າ. ມີສາມຄລິບນີ້ເນາະ ບ່າວໂມຍເຮັດປົນເລີຍທຸກຄົນ. ກໍຝາກທຸກຄົນທີ່ເຂົ້າມາເບິ່ງກໍຝາກຕິດຕາມແດ່ເດີ ເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຄລິບນີ້ກໍຈະບໍ່ຍາວຈະບໍ່ສັ້ນ ມີແຕ່ສ່ຳນີ້ເນາະ. ບາຍບາຍທຸກຄົນ ພໍ້ກັນຄລິບໃໝ່. ໂອເຄ ໂຊກດີ ໂຊກດີ.